ສຳບາຍດີ ຮອດເວລາເກັບກະດູກເນາະ ໃນເວລາບ່າຍໂມງ. ນີ້ເກັບດູກ ຖອດດູກ. ຖອດດູກ ບໍ່ມີ ບໍ່ມີ. ຕຽມເກັບດູກເນາະ ທ່ອນດູກເນາະ ເອີ້ນວ່າທ່ອນດູກ ເພາະວ່າໜຶ່ງໃນນັ້ນເປັນເສຍຊີວິດຍ້ອນການເກີດອຸບັດຕິເຫດເນາະ ກໍເລີຍວ່າທ່ອນດູກ ບໍ່ແມ່ນແຈກ ບໍ່ແມ່ນງານແຈກ. ຫົດນີ້ ປັນຫົດນີ້ ໂອ້ຍ ນ້ຳຊິເບິດປາແຫຼະນີ້ນະ ຫົດຜັກບົວຜັກກາດ ບໍ່ ມັນບໍ່ອັນນັ້ນດອກ ອັນນີ້ນະ ໃສ່ ມັນກໍໂຍກລົງສະເໝີ. ທາງພໍ່ໃຫຍ່ບ້ານ. ເອົາ ປູ ປູ ບາດນີ້ ປູ ປູ ມາຈັບໃຫ້ເພິ່ນອັນນັ້ນເຄິ່ງໄວ້ນີ້ ມາ ມາ ແມ່ນ ວາງທັງດູປາ ຫຍັບເອົາ ຫຍັບເອົາ ແມ່ເອົາໄປໃນຕະຫຼາດກໍເບິ່ງ ກໍຊິວ່າມີແຮງ ຢູ່ດີມີແຮງເດ້ ຄືວ່າຢູ່ດີມີແຮງເດ້. ໂອ້ ຕາມຄວາມເຊື່ອຂອງສາສະໜາພຸດ. ມາເກັບ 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 ມາເກັບ. ເກັບນ້ຳເພິ່ນເດີ ໃຜອັນແຊ່ນ້ຳມາແລ້ວບໍ່? ນ້ຳເປັນແພັກໃດ? ມາບາດນີ້ມາ. ໃຜຊິເກັບ ເຂົ້າມາເກັບ. ນີ້ເອົາມາພີ້ ມາພີ້ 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 ມັນຈັ່ງໃກ້ນີ້ນະ ມາພີ້ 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 ມາພີ້. ກໍໄດ້ ນີ້ກໍໄດ້ ນີ້ເດ້. ເກັບແມ່ນບໍ່? ແມ່ນ. ເອົາ ເກັບບໍ່ຕິດກໍຊ່າງ.